ວັນທີ 14 ພະຈິກ 2025 ຜ່ານມານີ້, ທູດແຄວ້ນວາຊອງ, ເອກອັກຄະລັດຖະທູດການາດາປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ແລະ ສະມາຄົມສາກົນເພື່ອສິດທິເດັກນ້ອຍທີ່ດ້ອຍໂອກາດຈາກປະເທດການາດາ ໃຫ້ທຶນການກໍ່ສ້າງໂຮງຮຽນ, ຂົວ ແລະ ເຄື່ອງຈຳນວນໜຶ່ງ ໃຫ້ບ້ານນ້ຳແຫ້ງ ເມືອງສົບເບົາ ແຂວງຫົວພັນ. ມີທ່ານ ໄຊຍະແສງ ຊົງຍົງຢາ ກຳມະການພັກແຂວງ, ເລຂາພັກເມືອງ, ເມືອງສົບເບົາ ພ້ອມດ້ວຍຄະນະ, ມີຜູ້ຕາງໜ້າພະແນກສຶກສາ ແລະ ກິລາແຂວງ, ເມືອງ, ບໍລິສັດ, ອຳນາດການປົກຄອງບ້ານ, ຄູອາຈານ, ນັກຮຽນ ປ.1 ເຖິງ ປ.5, ພໍ່ແມ່ປະຊາຊົນບ້ານນ້ຳແຫ້ງ ແລະ ບ້ານນາຍົມເຂົ້າຮ່ວມ. ທ່ານ ໂອພາດ ຫຼວງສຸວັນ ບໍລິສັດກໍ່ສ້າງຂົວ ໄດ້ໃຫ້ຮູ້ວ່າ, ອີງໃສ່ສັນຍາການກໍ່ສ້າງລະຫວ່າງບໍລິສັດ ແລະ ສະມາຄົມສິດທິເດັກດ້ອຍໂອກາດ ໃນການກໍ່ສ້າງຂົວຂ້າມຫ້ວຍບ້ານນ້ຳແຫ້ງ, ທາງບໍລິສັດເລີ່ມລົງມືກໍ່ສ້າງໃນວັນທີ 5 ຕຸລາ 2025 ເຊິ່ງວຽກກໍ່ສ້າງຕົ້ນຕໍຄື ໜຶ່ງ ວຽກຈົກຕີນເສົາ, ສອງ ກໍ່ສ້າງທາງສອງສົ້ນຂົວ, ສາມ ກໍ່ສ້າງເສົາສີ່ເສົາ, ສີ່ ວຽກໜ້າຂົວເປັນໜ້າຂົວເຫຼັກສອງຊັ້ນ, ຍາວໃນແບບ 18 ແມັດ, ເຮັດເພີ່ມ 6 ແມັດ, ລວມເປັນ 24 ແມັດ, ຫ້າ ກໍ່ສ້າງຮາວກັນຕົກຍາວ 24 ແມັດ, ຫົກ ເທເບຕົງທາງ 18 ແມັດ, ກວ້າງ 2 ແມັດ, ໜາ 12 ຊັງຕີແມັດ, ເຈັດ ເຊີສີກັນມ້ຽງ, ແປດ ກໍ່ກັນເຈື່ອນຂົວສອງສົ້ນ. ການກໍ່ສ້າງແມ່ນຮອດວັນທີ 7 ພະຈິກ 2025 ໄດ້ສຳເລັດ 100 ສ່ວນຮ້ອຍ, ໄດ້ຮັບການຊ່ວຍເຫຼືອຈາກສະມາຄົມສາກົນເພື່ອສິດທິເດັກທີ່ດ້ອຍໂອກາດ ໃນຈຳນວນເງິນທັງໝົດ 353,525,000 ກີບ, ໄດ້ຮັບການສະໜັບສະໜູນຊ່ວຍເຫຼືອລ້ານແຮງງານຈາກພໍ່ແມ່ປະຊາຊົນຈຳນວນ 250 ກວ່າແຮງງານ. ໂອກາດນີ້ ທ່ານທູດແຄວ້ນວາຊອງ ເອກອັກຄະລັດຖະທູດການາດາປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນມີຄຳເຫັນ ກ່າວມອບຂົວ ແລະ ມອບເຄື່ອງໃຫ້ໂຮງຮຽນ, ນັກຮຽນ, ຄອບຄົວທຸກຍາກ ບ້ານນາຍົມ, ບ້ານນ້ຳແຫ້ງ. ກ່າວຮັບໂດຍທ່ານ ໄຊຍະແສງ ຊົງຍົງຢາ ກຳມະການພັກແຂວງ, ເລຂາພັກເມືອງ, ເມືອງສົບເບົາ. ກ່າວຮັບ ແລະ ມອບໃຫ້ຫ້ອງການສຶກສາເມືອງ, ໂຮງຮຽນ, ບ້ານ ເປັນຜູ້ປົກປັກຮັກສາ ແລະ ນຳໃຊ້ຕໍ່ໄປ. ຍິນດີ ຍິນດີ. ແຜ່ນດິນຂອງເຮົາຮັ່ງມີສວຍງາມ ສາຍນ້ຳ